ເພາະສະນັ້ນມື້ນີ້ ນຳເອົາສິ່ງທີ່ຢາກມາແບ່ງປັນໜູນໃຈກັບພີ່ນ້ອງ ຄືກ່ຽວກັບເລື່ອງກ່ອນຄຣິສມາດ. ເຮົາເຄີຍໄດ້ຍິນຄຣິສມາດ ຄຣິສມາດ ແຕ່ຫົວຂໍ້ມື້ນີ້ ກ່ອນຄຣິສມາດ ວ່າມັນຊິເປັນຈັ່ງໃດເນາະ. ຢາກໃຫ້ພີ່ນ້ອງໄດ້ເບິ່ງພະຄຳຂອງພະເຈົ້ານຳກັນ ຢູ່ໃນພະທຳລູກາບົດທີ 1 ຂໍ້ທີ 26 ເຖິງ 38 26 ເຖິງ 38 ກໍຖືວ່າຫຼາຍເຕີບຢູ່ໄດ໋ນີ້ເນາະ. ໃນເດືອນທີ 6 ທີ່ນາງອາລິຊາເບັດຖືພາຢູ່ນັ້ນ, ພະເຈົ້າກໍໄດ້ໃຊ້ເທວະດາຄາບຣີເອນມາທີ່ແຂວງຄາລີເລ ໃນເມືອງໜຶ່ງຊື່ວ່ານາຊາເຣັດ, ມາບອກຍິງສາວພົມມະຈາລີຄົນໜຶ່ງ ຜູ້ທີ່ເປັນຄູ່ໝັ້ນຂອງຊາຍຄົນໜຶ່ງຊື່ວ່າໂຢເຊບ ຜູ້ທີ່ເປັນເຊື້ອສາຍມາຈາກກະສັດດາວິດ, ສ່ວນຍິງສາວນັ້ນຊື່ວ່າມາຣີ. ເທວະດາຕົນນັ້ນໄດ້ມາຫານາງ ແລະ ກ່າວວ່າ, ສັນຕິສຸກຈົ່ງມີແກ່ເຈົ້າເຖີດ, ອົງພະຜູ້ເປັນເຈົ້າໄດ້ຊົງສະຖິດຢູ່ກັບເຈົ້າ ແລະ ອວຍພອນເຈົ້າຢ່າງຫຼວງຫຼາຍ. ຝ່າຍມາຣີກໍຕົກໃຈຫຼາຍໃນຖ້ອຍຄຳເຫຼົ່ານີ້, ນາງຈຶ່ງຄິດພິຈາລະນາ ຄຳທັກທາຍຂອງເພິ່ນນັ້ນໝາຍຄວາມວ່າຢ່າງໃດ? ແລ້ວເທວະດາກໍໄດ້ກ່າວແກ່ນາງວ່າ, ມາຣີເອີຍ, ຢ່າຢ້ານເລີຍ. ພະເຈົ້າໄດ້ຊົງໂຜດເມດຕາກະລຸນາເຈົ້າແລ້ວ. ເຈົ້າຈະຕັ້ງທ້ອງ ແລະ ເກີດລູກຊາຍຜູ້ໜຶ່ງ, ແລະ ເຈົ້າຈົ່ງໃສ່ຊື່ພະກຸມານນັ້ນວ່າເຢຊູ. ກຸມານນັ້ນຈະເປັນໃຫຍ່ ແລະ ເປັນທີ່ເອີ້ນວ່າບຸດຂອງພະເຈົ້າອົງສູງສຸດ. ອົງພະຜູ້ເປັນເຈົ້າ ຈະໃຫ້ເພິ່ນນັ່ງໃນບັນລັງຂອງກະສັດດາວິດ ຜູ້ເປັນບັນພະບຸລຸດຂອງເພິ່ນ, ແລະ ເພິ່ນຈະປົກຄອງເຊື້ອສາຍຢາໂຄບຕະຫຼອດໄປ, ແລະ ອານາຈັກຂອງເພິ່ນຈະບໍ່ສິ້ນສຸດຈັກເທື່ອ. ຝ່າຍມາຣີຈຶ່ງເວົ້າກັບເທວະດາວ່າ, ຂ້ານ້ອຍຍັງບໍ່ທັນໄດ້ຮ່ວມເພດກັບຜູ້ຊາຍຈັກເທື່ອ, ເຫດໃດຈຶ່ງເຫດການນີ້ຈະເກີດຂຶ້ນໄດ້ຢ່າງໃດ? ເທວະດາໄດ້ຕອບວ່າ, ພະວິນຍານບໍລິສຸດຈະສະເດັດມາຢູ່ເທິງເຈົ້າ ແລະ ລິດເດດຂອງພະເຈົ້າອົງສູງສຸດຈະປົກຄຸມເຈົ້າໄວ້. ດ້ວຍເຫດນີ້ແຫຼະ ເດັກຜູ້ນີ້ຈະບໍລິສຸດ, ຜູ້ບໍລິສຸດຈະເປັນທີ່ເອີ້ນວ່າພະບຸດຂອງພະເຈົ້າ. ເອລິຊາເບັດພີ່ນ້ອງຂອງເຈົ້າ, ນາງກຳລັງຈະໄດ້ລູກຊາຍຜູ້ໜຶ່ງ, ເຖິງແມ່ນວ່ານາງເຖົ້າແກ່ກໍຕາມ. ຄົນເວົ້າກັນວ່ານາງເປັນໝັນ, ແຕ່ບັດນີ້ນາງຖືພາໄດ້ 6 ເດືອນແລ້ວ, ດ້ວຍວ່າບໍ່ມີສິ່ງໃດທີ່ພະເຈົ້າເຮັດບໍ່ໄດ້. ມາຣີເວົ້າຂຶ້ນວ່າ, ຂ້ານ້ອຍເປັນທາດຍິງຂອງອົງພະຜູ້ເປັນເຈົ້າ, ຂໍໃຫ້ເຫດການນີ້ເກີດຂຶ້ນກັບຂ້ານ້ອຍຕາມທີ່ທ່ານໄດ້ກ່າວນັ້ນເຖີດ. ແລ້ວເທວະດາກໍຈາກນາງໄປ. ອາແມນ. ຂໍໃຫ້ຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບພະຄຳຂອງພະອົງ. ໝູ່ຂ້ານ້ອຍອະທິຖານຂໍໃຫ້ພະວິນຍານບໍລິສຸດຊ່ອຍ ທີ່ໝູ່ຂ້ານ້ອຍຈະເຂົ້າໃຈຖ້ອຍຄຳຂອງພະອົງ, ຈື່ໄດ້, ນຳໄປໃຊ້ໄດ້. ພາວະນາອະທິຖານຢ່າງນີ້ໃນນາມພະເຢຊູເຈົ້າ. ອາແມນ. ເອົາລະເນາະ, ຫົວຂໍ້ທີ່ຂ້ານ້ອຍຢາກຈະນຳສະເໜີໃນມື້ນີ້ກໍຄືວ່າ ກ່ອນຄຣິສມາດ. ເພາະວ່າປົກກະຕິແລ້ວຄຳວ່າຄຣິສມາດ ສ່ວນໃຫຍ່ແລ້ວເຮົາກໍຕີຄວາມໝາຍວ່າເປັນການສະຫຼອງວັນພະກຳເນີດຂອງອົງພະເຢຊູຄຣິດ. ແຕ່ວ່າຕອນນີ້ຍັງບໍ່ທັນໄດ້ເກີດເທື່ອ. ພະເຢຊູຄຣິດຍັງບໍ່ທັນໄດ້ເກີດເທື່ອ, ກໍສະແດງວ່າຍັງບໍ່ທັນໄດ້ເຖິງຄຣິສມາດ. ກໍເລີຍຫົວຂໍ້ຂອງເຮົານີ້ເປັນກ່ອນຄຣິສມາດ. ໃນຖ້ອຍຄຳຊຶ່ງຂ້ານ້ອຍໄດ້ອ່ານໄປ ອ່ານໄປ ອ່ານໄປນີ້ ຢາກຈະແບ່ງເປັນສາມສ່ວນເນາະ. ອັນທີໜຶ່ງ, ກ່ອນຄຣິສມາດ ມາຣີອານີ້ ຄືເຮົາກຳລັງຈະຖອດເອົາບົດຮຽນຈາກຊີວິດຂອງມາຣີອານະ. ກ່ອນຄຣິສມາດ, ກ່ອນທີ່ພະເຢຊູຄຣິດຈະມາບັງເກີດນະ, ມາຣີອາມີຄວາມສຳພັນທີ່ດີກັບພະເຈົ້າ. ນັ້ນສະແດງວ່າບໍ່ຕ້ອງໄປລໍຖ້າເຮັດແຕ່ກິດຈະກຳຄຣິສມາດ, ແຕ່ວ່າຊີວິດຂອງມາຣີອານີ້ໄດ້ເລີ່ມຕົ້ນດ້ວຍການໃຫ້ເຈົ້າຂອງນີ້ມີຄວາມສຳພັນທີ່ດີກັບພະເຈົ້າ. ງ່າຍໆເລີຍ, ກ່ອນຊິຮອດຄຣິສມາດ, ເຮົາທຸກຄົນຄວນທີ່ຈະມີຄວາມສຳພັນທີ່ດີກັບອົງພະຜູ້ເປັນເຈົ້າ. ອາແມນບໍ່? ເໝືອນກັບຊີວິດຂອງມາຣີອາ. ເຮົາຮູ້ໄດ້ຈັ່ງໃດ? ແນ່ນອນແຫຼະ, ເວລາເທວະດາມາບອກຂ່າວດີ, ຕ້ອງມາບອກກັບບຸກຄົນທີ່ມີຄວາມສະໜິດສະໜົມໃກ້ຊິດ. ແລະ ມາຣີອາເອງນີ້ ຖ້າເຮົາອ່ານຕໍ່ໄປຢູ່ໃນຂໍ້ທີ 39 ເຫັນວ່າ ແລ້ວນາງມາຣີອາກໍເດີນທາງໄປຢ້ຽມອາລິຊາເບັດ. ອາລິຊາເບັດນີ້ເປັນພັນລະຍາຂອງຜູ້ຮັບໃຊ້ພະເຈົ້າທີ່ຢູ່ໃນພະວິຫານ. ເພິ່ນເປັນຄອບຄົວທີ່ຮັບໃຊ້ພະເຈົ້າ. ສະແດງວ່ານາງມາຣີອານີ້ກໍເປັນຄົນໜຶ່ງທີ່ຕິດພັນຢູ່ກັບຄຣິສຕະຈັກ. ນາງມາຣີອານີ້ກ່ຽວຂ້ອງກັບຄົນຂອງພະເຈົ້າ, ກ່ຽວຂ້ອງຢູ່ກັບບັນດາຜູ້ຮັບໃຊ້ພະເຈົ້າ. ອັນນີ້ເປັນຂໍ້ຢືນຢັນວ່າ ນາງເອງມີຊີວິດທີ່ມີຄວາມສຳພັນທີ່ດີກັບພະເຈົ້າ, ຕິດພັນຢູ່ກັບຄຣິສຕະຈັກ, ຕິດພັນຢູ່ກັບຄົນຂອງພະເຈົ້າ. ຢາກຈະໃຫ້ພີ່ນ້ອງ ແລະ ລູກຫຼານໄດ້ເຫັນວ່າ ນີ້ມັນເປັນກຸນແຈສຳຄັນ ເມື່ອເຮົາວາງຊີວິດຂອງເຮົານີ້ ໃຫ້ຕິດພັນກັບຄຣິສຕະຈັກ, ຕິດພັນຢູ່ກັບຄົນຂອງພະເຈົ້າ ແລະ ຕິດພັນຢູ່ກັບງານຮັບໃຊ້ທີ່ທາງຄຣິສຕະຈັກມອບໝາຍໃຫ້. ຊີວິດຂອງມາຣິອາເປັນຄົນໜຸ່ມທີ່ມີຄຸນນະພາບໃນສາຍພະເນດຂອງພະເຈົ້າ. ຢາກຈະເຫັນຄົນໜຸ່ມສາວຢູ່ໃນຄຣິສຕະຈັກໄຊສະຫວ່າງນີ້ ເປັນຄົນເໝືອນກັບມາຣິອາ ທີ່ນາງເອງໄດ້ມີຄວາມສະໜິດສະໜົມສຳພັນກັບອົງພະຜູ້ເປັນເຈົ້າເປັນການສ່ວນຕົວ ແລະ ຕິດພັນຢູ່ກັບຄຣິສຕະຈັກ. ຊີວິດນາງເປັນຊີວິດທີ່ມີຄຸນນະພາບ. ເພາະສະນັ້ນ ເວລາທີ່ເທວະດາໄດ້ມາພົບກັບນາງ, ເທວະດາຈຶ່ງທັກທາຍນາງວ່າ ໂອ້ ມາຣິອາເອີຍ, ເຈົ້າເປັນຜູ້ໄດ້ຮັບພະເມດຕາກະລຸນາຂອງພະເຈົ້າຫຼາຍ, ໄດ້ຮັບຄວາມໂປດປານເປັນພິເສດ, favor ຈາກພະເຈົ້າເປັນພິເສດໃນຊີວິດຂອງເຈົ້າ. ກ່ອນຄຣິສມາດ, ຢາກຂໍໃຫ້ເຮົາທຸກຄົນໄດ້ມີຄວາມສະໜິດສະໜົມ ແລະ ມີຄວາມສຳພັນທີ່ດີກັບອົງພະຜູ້ເປັນເຈົ້າ ເໝືອນກັບທີ່ໄດ້ເກີດຂຶ້ນກັບມາຣິອາ. ປະເດັນທີສອງ, ກ່ອນຄຣິສມາດ ມັນມີການອັດສະຈັນເກີດຂຶ້ນ. ກ່ອນຄຣິສມາດນີ້ມີການອັດສະຈັນເກີດຂຶ້ນໃນຕອນນັ້ນ. ຈາກພະທຳມາລາກີ, ພັນທະສັນຍາເດີມ, ມາຫາພະທຳມັດທາຍ. ຢູ່ໃນນີ້ ນັກປະຫວັດສາດເພິ່ນໄດ້ບັນທຶກວ່າ ກິນເວລາໄປ 400 ປີ ຊຶ່ງບໍ່ມີການເປີດເຜີຍສຳແດງໃດໆຈາກພະເຈົ້າຕໍ່ມະນຸດ. ກ່ອນໜ້ານັ້ນ ຄືໃນພັນທະສັນຍາເດີມ ຈົນວ່າມາຮອດພະທຳມາລາກີນີ້ ພະເຈົ້າໄດ້ເວົ້າກັບຜູ້ເຜີຍພະວະຈະນະທີ່ເປັນຕົວແທນຂອງພະເຈົ້າໄດ້ມາ ແລ້ວກະບັນດາຄົນເຫຼົ່ານັ້ນກໍໄດ້ເວົ້າກັບປະຊາຊົນ ຫຼື ພະເຈົ້າເອງໄດ້ປາກົດກັບຄົນຂອງພະເຈົ້າ, ຊຸມຊົນຂອງພະເຈົ້າ. ແຕ່ວ່າຈົນມາຮອດພະທຳມາລາກີ, ມາເຖິງພະທຳມັດທາຍນີ້ ບໍ່ໄດ້ມີການເປີດເຜີຍເລີຍ, ຖືວ່າເປັນຍຸກງຽບ. ແຕ່ວ່າມີເຫດການຫຼາຍເຫດການເກີດຂຶ້ນ ນະ ເວລານັ້ນ. ໃນປະຫວັດສາດທີ່ຖືກບັນທຶກໄວ້ ກໍຄືວ່າ ຈາກປະມານກ່ອນ ຄ.ສ. 400 ປີ ໃນພະທຳມາລາກີນີ້ ຕອນນັ້ນຢູ່ໃນພູມິພາກນັ້ນປົກຄອງດ້ວຍຈັກກະວັດເປີເຊຍ. ມາເຖິງປີປະມານ 300 ກວ່າໆຈັກໜ່ອຍ, ກຣີກ ຊຶ່ງນຳທັບໂດຍອາເລັກຊານເດີມະຫາລາດ ໄດ້ມາຍຶດຄອງພູມິພາກນັ້ນແທນຈັກກະວັດເປີເຊຍ. ແລະ ຫຼັງຈາກນັ້ນເມື່ອກຣີກເຂົ້າມາປົກຄອງແລ້ວ, ພວກກຣີກນີ້ພະຍາຍາມທີ່ຈະເອົາຂະໜົບທຳນຽມປະເພນີຂອງກຣີກນີ້ເຂົ້າມາຍັດຍຽດໃຫ້ຄົນຢິວນີ້ໃຊ້, ບໍ່ວ່າຊິເປັນຢູ່ໃນພະວິຫານ ຫຼື ຢູ່ໃນວິຖີຊີວິດ. ແຕ່ພວກຄົນຢິວນີ້ທີ່ນັບຖືພະເຈົ້ານີ້ ເຂົາບໍ່ຍອມຮ່ວມມືກັບຄົນກຣີກ, ແລ້ວຈຶ່ງມີການຕໍ່ຕ້ານໃຫຍ່ເກີດຂຶ້ນ. ກ່ອນໜ້າທີ່ອົງພະເຢຊູຄຣິດຈະມາບັງເກີດນີ້ປະມານ 100 ກວ່າປີ, ຄົນຢິວນີ້ໄດ້ຮັບເອກະລາດໄລຍະໜຶ່ງ, ຊຶ່ງເປັນຜູ້ນຳພາໂດຍຄົນໜຶ່ງຊື່ຢູດາສ ແມັກກາບີ. ແລ້ວຈາກນັ້ນເວລາທີ່ພວກເພິ່ນໄດ້ມາໄດ້ເອກະລາດແລ້ວ, ແຕ່ວ່າມີການຕໍ່ສູ້ຕໍ່ຕ້ານກັນ ເນື່ອງຈາກວ່າລະບົບປຸໂລຫິດນີ້ມີຫຼາຍພາກສ່ວນທີ່ບໍ່ເຫັນດີ, ເນື່ອງຈາກວ່າຕະກຸນຂອງຢູດາ ແມັກກາບີນີ້ ເຂົາບໍ່ໄດ້ມາຈາກສາຍປຸໂລຫິດເລວີ, ຈຶ່ງເຮັດໃຫ້ມີຄວາມບໍ່ຕົກລົງ, ກໍເລີຍມີການຕໍ່ສູ້ກັນພາຍໃນ. ຫຼັງຈາກນັ້ນ ໂຣມຈຶ່ງມາຍຶດຄອງ. ເມື່ອຄົນພາຍໃນນີ້ອ່ອນແອລົງ, ເຂົາສູ້ກັນເອງ, ຜິດກັນເອງ. ພວກເຮົາລະວັງເດີ, ຢ່າສູ້ກັນເອງ, ຜິດກັນເອງເດ້. ແລ້ວໂຣມມາຍຶດຄອງ ແລະ ຕັ້ງກະສັດອົງໜຶ່ງທີ່ເປັນຕົວແທນ, ນັ້ນຄືກະສັດເຮໂລດ, ຊຶ່ງພະເຢຊູຄຣິດໄດ້ມາບັງເກີດໃນຍຸກຂອງກະສັດເຮໂລດ, ຊຶ່ງໂຣມໄດ້ມາແຕ່ງຕັ້ງໄວ້. ແລະ ພະເຈົ້າເລີ່ມມາປາກົດກັບຜູ້ຮັບໃຊ້ພະເຈົ້າບາດນີ້ເນາະ. ເທວະດາ ຄາບຣີເອນມາຫາມາລີ ແລະກໍໄດ້ເວົ້າກັບມາລີແນວໃດ? ມາລີໄດ້ໂອ້ລົມກັບເທວະດາຂອງອົງພະຜູ້ເປັນເຈົ້າຄືຈັ່ງໃດ? ນັ້ນໝາຍຄວາມວ່າມັນເປັນການອັດສະຈັນສຳລັບຄົນໃນຍຸກນັ້ນ ເວລານັ້ນ ເພາະວ່າພະເຈົ້າບໍ່ໄດ້ເວົ້າກັບມະນຸດນີ້ມາເປັນ 400 ປີແລ້ວ. ມັນເປັນຕາລືມໄປແລ້ວ. ແຕ່ມາຣິອານີ້ຍັງຖືວ່າເປັນຄົນທີ່ຢູ່ໃກ້ຊິດພະເຈົ້າ. ນັ້ນສະແດງວ່າພວກເຂົານີ້ ຄອບຄົວເຂົາເຈົ້ານີ້ມີຈຸດເດັ່ນ. ແມ້ວ່າມັນງຽບໄປໄລຍະບັກຫຼາຍຮ້ອຍປີເລີຍ, ແຕ່ວ່າພໍ່ແມ່ ຫຼື ຄອບຄົວນີ້ໄດ້ສິດສອນ ໄດ້ສິດສອນໃຫ້ລູກໆຂອງເຂົານະ ມັນມາຫຼາຍຊົ່ວອາຍຸຄົນໄດ້ 400 ປີນີ້. ແຕ່ວ່າພວກເຂົານະ ມາຣິອານີ້ຍັງແບບມີຈິດໃຈທີ່ແບບເຊື່ອພະເຈົ້າ ຢຳເກງພະເຈົ້າ ແບບຍັງແບບໜັກແໜ້ນຢູ່. ເຮົາເຫັນພາບນີ້ ຈຶ່ງຢາກເຊີນຊວນໃຫ້ພີ່ນ້ອງໃນຄຣິສຕະຈັກເຮົານີ້ ໃນຖານະທີ່ເຮົາເປັນຄອບຄົວນີ້ ໃຫ້ສອນລູກສອນຫຼານ ຜູ້ທີ່ກຳລັງຈະແຕ່ງງານ ກໍໃຫ້ໄດ້ຮູ້ວ່ານີ້ຄືພາລະກິດໜຶ່ງ ເມື່ອເຮົາແຕ່ງງານແລ້ວ ພະເຈົ້າປະທານບຸດຊາຍ ຫຼື ຍິງໃຫ້ແກ່ເຮົາ ຄວນທີ່ຈະອຸທິດທຸ່ມເທສຳລັບການສອນພວກເຂົາ. ເໝືອນກັບທີ່ມາຣິອານີ້ ລາວໄດ້ຮັບການສອນມາຈາກພໍ່ຈາກແມ່ ແລະ ເຮັດໃຫ້ລາວມີຊີວິດຕິດພັນກັບພະເຈົ້າ. ມັນເປັນການອັດສະຈັນທີ່ພະເຈົ້າໄດ້ມາເວົ້າກັບມະນຸດແລ້ວ. ເອົາລະ ການອັດສະຈັນທີ່ເຫັນໄດ້ຍິ່ງໃຫຍ່ເລີຍກໍຄືວ່າ ຍິງພົມມະຈາລີຊິຖືພາ ແລະ ຄອດລູກ. ອັນນີ້ເທວະດາໄດ້ບອກແນວນັ້ນ. ມາຣິອາກໍບອກວ່າ ໂອ້ ຂ້ານ້ອຍຍັງບໍ່ທັນໄດ້ແຕ່ງງານເທື່ອ, ຂ້ານ້ອຍຍັງບໍ່ທັນໄດ້ຮ່ວມເພດກັບຜູ້ຊາຍຈັກເທື່ອ, ຊິເປັນໄປໄດ້ແນວໃດ? ເທວະດາກໍຕອບວ່າ ທີ່ເຈົ້າເວົ້ານັ້ນ ມັນເປັນມິຕິທາງກາຍະພາບ, ເວົ້າຕາມຄວາມຮູ້ສຶກຂອງມະນຸດ, ເວົ້າຕາມຄວາມເຂົ້າໃຈຂອງມະນຸດ. ແຕ່ທີ່ເຮົາກຳລັງເວົ້າກັບເຈົ້ານີ້ ແມ່ນເຮົາເວົ້າຕາມວິທີຂອງພະເຈົ້າ. ບໍ່ມີຫຍັງຍາກສຳລັບພະເຈົ້າ. ພະເຈົ້າເຮັດໄດ້ໝົດຊຸຢ່າງ. ມາຮອດບ່ອນນີ້ ທາງວິທະຍາສາດກໍບໍ່ຍອມຮັບ. ຄົນອື່ນທີ່ບໍ່ເປັນຄຣິສຕຽນ ເຂົາເຈົ້າກໍບໍ່ຍອມຮັບ ວ່າມັນເປັນໄປໄດ້ຈັ່ງໃດ ຖ້າຫາກບໍ່ມີການສົມສູ່ ຫຼື ຮ່ວມເພດ ລະຫວ່າງໄຂ່ຂອງຜູ້ຍິງ ແລະ ສະເປີມຂອງຜູ້ຊາຍ ບໍ່ມີການປະຕິສົນທິ ມັນຊິເກີດລູກໄດ້ຄືແນວໃດ? ອັນນີ້ເຮົາເວົ້າຕາມບໍລິບົດຂອງຄວາມຮູ້ຂອງເຮົາ. ແຕ່ເທວະດາໄດ້ບອກກັບມາຣີວ່າ ພະເຈົ້າເຮັດໄດ້ທຸກສິ່ງ. ອາແມນບໍ່ພີ່ນ້ອງ? ເພາະນັ້ນແມ່ນວ່າມີຫຼາຍອັນທີ່ເຮົາຄິດວ່າບໍ່ໜ້າເປັນໄປໄດ້, ບໍ່ໜ້າເປັນໄປໄດ້, ແຕ່ເມື່ອເຮົາມີອົງພະຜູ້ເປັນເຈົ້າຜູ້ນີ້ນີ້ ທີ່ເຮັດການອັດສະຈັນໃນຍຸກນັ້ນ, ພະອົງຍັງເປັນພະເຈົ້າອົງເກົ່າທີ່ເຮັດການອັດສະຈັນໃນຍຸກນີ້ໄດ້ຄືກັນ. ເພາະສະນັ້ນແມ້ວ່າຜູ້ໃດມີບັນຫາຫຍັງກໍຕາມ, ພະເຈົ້າຄືຄຳຕອບຂອງເຮົາ. ມາຣິອາກໍແນ່ນອນ ລາວກໍເວົ້າຕາມທີ່ລາວໄດ້ບອກວ່າ ມັນເປັນໄປບໍ່ໄດ້ດອກ, ແຕ່ເທວະດາບອກວ່າເປັນໄປໄດ້. ໃນຍຸກກ່ອນໆມາແລ້ວ, ຕັ້ງແຕ່ປະຖົມມະການບົດທີ 3 ຂໍ້ທີ 15, ຫຼັງຈາກມະນຸດບໍ່ເຊື່ອຟັງພະເຈົ້າ, ໂລກນີ້ກໍຕົກຢູ່ໃນການຍຶດຄອງ ຫຼື ການແອບອ້າງຂອງມານຮ້າຍ. ແລະ ພະເຈົ້າກໍໄດ້ເວົ້າກັບຜູ້ຫຼອກລວງນັ້ນວ່າ ເຊື້ອສາຍຂອງຜູ້ຍິງຈະເປັນສັດຕູກັບເຈົ້າ. ເຈົ້າພະຍາຍາມຈະຕໍ່ສູ້ ແລະ ກັດພວກເຂົາ ແລະ ເຊື້ອສາຍຂອງຜູ້ຍິງຈະຢຽບຫົວເຈົ້າ. ນັ້ນແມ່ນເລັງເຖິງອົງພະເຢຊູຄຣິດ, ເລັງເຖິງຜູ້ຊຶ່ງຈະສະເດັດມາບັງເກີດ ເໝືອນກັບທີ່ເທວະດາໄດ້ບອກກັບມາຣິອາ. ຕໍ່ມາກ່ອນທີ່ອົງພະເຢຊູຄຣິດຈະບັງເກີດປະມານ 700 ປີ, ໃນພະທຳເອຊາຍາບົດທີ 7 ຂໍ້ທີ 14 ຢູ່ໃນຫັ້ນພະເຈົ້າໄດ້ກ່າວກັບເພິ່ນວ່າ ຈະມີໝາຍສຳຄັນເກີດຂຶ້ນເມື່ອເຖິງເວລານັ້ນ, ເມື່ອເຖິງເວລາທີ່ພະເຈົ້າຈະອວຍພອນປະຊາຊາດໃນທົ່ວໂລກ, ຈະມີເຫດການເກີດຂຶ້ນຄື ຍິງພົມມະຈາລີຈະຖືພາ ແລະ ຄອດລູກ. ພີ່ນ້ອງທັງຫຼາຍ, ບໍ່ແມ່ນຫາກະວ່າມາທຶກທັກເອົາໃນຕອນນີ້, ແຕ່ມັນເປັນການອັດສະຈັນ ຊຶ່ງພະເຈົ້າຊົງໄດ້ເຮັດ. ການອັດສະຈັນນີ້ໄດ້ເກີດຂຶ້ນເພື່ອໃຫ້ເປັນໄປຕາມສິ່ງຊຶ່ງພະເຈົ້າໄດ້ກ່າວໄວ້ກ່ອນໜ້ານັ້ນແລ້ວ ແລະ ໃຫ້ເຮົາທັງຫຼາຍໄດ້ເຫັນວ່າພະເຈົ້າຊົງຕຽມການໄວ້. ການທີ່ພະເຢຊູຄຣິດຈະມາບັງເກີດນັ້ນ ເປັນໄປຕາມແຜນການຂອງພະເຈົ້າ. ການທີ່ພວກເຮົາຈະສະເຫຼີມສະຫຼອງຄຣິສມາດນີ້ ເປັນສ່ວນໜຶ່ງໃນແຜນການຂອງພະເຈົ້າທີ່ເຮົາຢາກສະເຫຼີມສະຫຼອງ. ເຮົາດີໃຈທີ່ພະເຈົ້າໄດ້ຊ່ອຍມະນຸດ. ເຮົາດີໃຈທີ່ເມື່ອພະເຢຊູຄຣິດໄດ້ມາບັງເກີດແລ້ວ ເຮົາໄດ້ຮັບການໄຖ່ໃຫ້ພົ້ນຈາກບາບກຳ. ຕາຍໄປເຮົາກໍບໍ່ຕົກນະລົກ, ຕາຍໄປເຮົາກໍຈະໄດ້ໄປຢູ່ໃນຟ້າສະຫວັນກັບອົງພະຜູ້ເປັນເຈົ້າຕະຫຼອດໄປ. ຍ້ອນແນວນັ້ນເຮົາຈຶ່ງຊື່ນຊົມຍິນດີ, ຍ້ອນແນວນັ້ນເຮົາຈຶ່ງມີການສະເຫຼີມສະຫຼອງ, ມີການຈັດຕຽມ. ຫຼັງຈາກມາຣີອາ ນາງໄດ້ຮູ້ວ່າເຫດການນີ້ຊິເກີດຂຶ້ນ, ນາງເອງກໍໄດ້ມີການຈັດຕຽມ. ເອົາລະ ກໍເຮົາໄປສູ່ປະເດັນທີສາມ, ກ່ອນຄຣິສມາດມີການເສຍສະຫຼະ. ກ່ອນຊິຮອດຄຣິສມາດມີການຈັດຕຽມ, ໃນການຈັດຕຽມນັ້ນຕ້ອງມີການເສຍສະຫຼະ. ນາງມາຣີອາລາວເສຍສະຫຼະຫຍັງ? ນາງມາຣີອານີ້ລາວຕັດສິນໃຈສູງເດ້ ກ່ຽວກັບເລື່ອງການທີ່ຊິຍອມຮັບວ່າໃຫ້ເຈົ້າຂອງນີ້ຖືພາໂດຍທີ່ຍັງບໍ່ທັນໄດ້ມີສາມີເທື່ອ. ພີ່ນ້ອງທັງຫຼາຍ, ກ່ອນທີ່ອົງພະເຢຊູຄຣິດຈະມາບັງເກີດ, ກ່ອນທີ່ໂລກນີ້ຈະໄດ້ຮັບຄວາມຫວັງ, ກ່ອນໂລກນີ້ຈະໄດ້ຮັບການໄຖ່, ມັນມີຜູ້ທີ່ເສຍສະຫຼະ. ເຮົາເອງນີ້ ໃນການຕຽມຄຣິສມາດປີນີ້ນີ້ ເຮົາເສຍສະຫຼະຫຍັງ? ເຮົາໄດ້ຈັດຕຽມຫຍັງໃນການຕຽມຄຣິສມາດປີນີ້? ເຮົາຍອມເສຍສະຫຼະຫຍັງບໍ່? ມາຣີອານີ້ຍອມເສຍສະຫຼະຊີວິດເຈົ້າຂອງ ເພື່ອໃຫ້ງານນີ້ອອກມາດີ, ເພື່ອໃຫ້ພາລະກິດນີ້ສຳເລັດ. ພວກເຮົາເສຍສະຫຼະຫຍັງ? ເຮົາເສຍສະຫຼະເວລາໄດ້ບໍ່? ເຮົາເສຍສະຫຼະຊັບສິນ ມີສ່ວນໃນການຖວາຍສຳລັບຄຣິສມາດປີນີ້ໄດ້ບໍ່? ແລະ ເຮົາຍອມຮັບໃຊ້ດ້ານໃດແດ່? ມາຣີອານີ້ບອກວ່າ, ມາຣີເວົ້າຂຶ້ນວ່າ, ຂ້ານ້ອຍເປັນທາດຍິງຂອງອົງພະຜູ້ເປັນເຈົ້າ, ຂໍໃຫ້ເຫດການນີ້ເກີດຂຶ້ນກັບຂ້ານ້ອຍຕາມທີ່ທ່ານໄດ້ກ່າວນັ້ນເຖີດ. ຂ້ານ້ອຍຍິນດີຮັບໃຊ້, ມາຣີອາບອກວ່າ, ເພື່ອໃຫ້ເກີດຄຣິສມາດທີ່ສວຍງາມ, ເພື່ອໃຫ້ພະກຸມານເຢຊູນີ້ໄດ້ມາບັງເກີດໄດ້ໂດຍດີທຸກປະການ, ຂ້ານ້ອຍຍິນດີຮັບໃຊ້. ຖ້າຄຣິສຕະຈັກໄຊສະຫວ່າງເຮົາມື້ນີ້ ຫຼື ພີ່ນ້ອງທີ່ເບິ່ງຢູ່ທາງບ້ານໃນຖ່າຍທອດ, ໃນການຕຽມຄຣິສມາດປີນີ້ນີ້ ເຮົາຍິນດີຮັບໃຊ້ຫຍັງ? ມາຣີອາຍິນດີຮັບໃຊ້ອັນໃດກໍໄດ້. ຂອງປະທານຂອງເຮົາ, ເຮົາອາດຈະມີຂອງປະທານດ້ານການຮ້ອງເພງ, ເຮົາຖວາຍໄດ້ບໍ່? ແລ້ວນາງມາຣີອານີ້ລາວໄດ້ຮ້ອງເພງເດ້. ຖ້າພີ່ນ້ອງເບິ່ງໄປຮອດຂໍ້ທີ 46, ດັ່ງນັ້ນມາຣີອາຈຶ່ງຮ້ອງເພງສັນລະເສີນພະເຈົ້າ, ຈິດໃຈຂອງຂ້ານ້ອຍເອີຍ, ຈົ່ງສັນລະເສີນອົງພະຜູ້ເປັນເຈົ້າ, ແລະ ຈິດວິນຍານຂອງຂ້ານ້ອຍໄດ້ຊື່ນຊົມຍິນດີໃນອົງພະຜູ້ເປັນເຈົ້າ, ຜູ້ຊົງໂຜດໃຫ້ຂ້ານ້ອຍໄດ້ພົ້ນ. ເພາະພະອົງໄດ້ແນມເບິ່ງຂ້ອຍໃຊ້ຍິງຂອງພະອົງຜູ້ຕ່ຳຕ້ອຍ, ແຕ່ຕັ້ງແຕ່ນີ້ໄປທຸກຍຸກທຸກສະໄໝ, ຄົນຈະເອີ້ນຂ້ານ້ອຍວ່າເປັນທໍ່ແຫ່ງພະພອນ. ນີ້ເປັນບົດເພງຂອງມາຣີອາ. ຈັກແມ່ນທຳນອງ, ຈັກແມ່ນດົນຕີເປັນແນວໃດ, ເພິ່ນບໍ່ໄດ້ເວົ້າໃນນີ້. ບາງເທື່ອກໍຊິທຳນອງປະມານແມ່ປ້າວັນດີຮ້ອງນີ້ກໍໄດ້. ແບບດົນຕີໄປທາງໜຶ່ງນະ, ຂ້ອຍບໍ່ສົນນະ, ຂ້ອຍນັກຮ້ອງເດ້ເນາະ. ຮ້ອງດ້ວຍໃຈຊື່ນຊົມຍິນດີ, ດ້ວຍໃຈຊື່ນບານວ່າ, ໂອ້ຍ, ຕັ້ງແຕ່ກີ້ຂ້ານ້ອຍນີ້ເປັນຜູ້ຍິງທີ່ຖືກເບິ່ງຂ້າມໃນສັງຄົມ, ແຕ່ບັດນີ້ຄົນທັງໂລກນີ້ຊິເອີ້ນວ່າຂ້ານ້ອຍນີ້ເປັນທໍ່ພະພອນ. ນາງມີຄວາມຊື່ນຊົມຍິນດີ ເພາະພະເຢຊູຄຣິດໄດ້ມາບັງເກີດ. ພວກເຮົາໄດ້ຊື່ນຊົມຍິນດີກັນບໍ່? ພະເຢຊູໄດ້ມາບັງເກີດ, ຊື່ນຊົມຍິນດີບໍ່? ພີ່ນ້ອງທັງຫຼາຍ, ອັນນີ້ນີ້ເຮົາບັງຄັບກັນບໍ່ໄດ້, ເຮົາຈະຕ້ອງໄດ້ຮູ້ຈັກໃນໃຈຂອງເຮົານີ້ ວ່າງານຄຣິສມາດທີ່ຊິເກີດຂຶ້ນນີ້ ເຮົາຊິມີສ່ວນອີ່ຫຍັງ, ຊິຮັບໃຊ້ດ້ານໃດ, ເຮົາຊິເສຍສະຫຼະຫຍັງ, ຂຶ້ນຢູ່ກັບເຮົາ. ແຕ່ຢາກທ້າຊວນພີ່ນ້ອງວ່າ ຖ້າຜູ້ໃດຫາກໄດ້ເສຍສະຫຼະເຫັນແກ່ພາລະກິດນີ້ ຄືພາລະກິດການສະເດັດມາຂອງພະເຢຊູຄຣິດ ເພື່ອໂຜດເອົາໂລກນີ້ໃຫ້ພົ້ນ, ຮັບຮອງວ່າພີ່ນ້ອງບໍ່ຂາດທຶນ. ມັນເປັນການລົງທຶນຮ່ວມໃນກິດຈະການ, ໃນພາລະກິດທີ່ອົງພະຜູ້ເປັນເຈົ້າຊົງເປັນຜູ້ກະທຳ. ຢາກຈະເຊີນຊວນພີ່ນ້ອງເຮົາ ເມື່ອເຮົາລົມກັນເບິ່ງຄອບຄົວເຮົາ ປີນີ້ເຮົາຊິເສຍສະຫຼະຫຍັງ? ເຮົາຊິຖວາຍຫຍັງ? ແລະ ເຮົາຊິຮັບໃຊ້ດ້ານໃດ? ໂອ້ ວຽກງານນີ້ມີຮັບໃຊ້ຄອບຄົວຂອງອາວປານ, ອາເຄນ, ໂອ້ຍ ລືມຮອດຊື່ພີ່ນ້ອງ. ເພິ່ນ ພິ່ນໄດ້ຮັບໃຊ້ຢູ່ນີ້ເນາະ ໃຫ້ພີ່ນ້ອງກໍຊ່ອຍເພິ່ນທຳຄວາມສະອາດ ອະນາໄມ ຈັດແຈງນັ້ນນີ້ ໃຫ້ເຮົາຊ່ອຍກັນແບບບໍ່ໄດ້ເສຍເງິນອັນນີ້ ແລະ ທາງທີມງານເພິ່ນກະກຳລັງລະດົມທຶນຢູ່ ທີມງານຄຣິສມາດ ເພິ່ນວ່າຢູ່ລຸ່ມຫັ້ນກະມີໂຕະທີ່ໃຫ້ພີ່ນ້ອງໄປລົງທະບຽນ ຖ້າໃຜບໍ່ທັນໄດ້ມີເງິນສົດຕອນນີ້ ກໍໄປລົງທະບຽນເປັນຕົວເລກໄວ້ກໍໄດ້ ພີ່ນ້ອງ ນີ້ຄືໂອກາດຂອງເຮົາ ຫຼືຜູ້ໃດມີງົວມີຫຍັງ ຢາກເອົາມາຖວາຍ ເອົາຢູ່ບໍ່ອາຈານແອ? ເອົາ ເພິ່ນວ່າ ໂອ້ຍ ອາຈານແອນີ້ແມ່ນ ຄັນລາວໄດ້ຂຶ້ນມາຈັບໄມແລ້ວ ມັນບໍ່ແບ້ກັບງົວແລ້ວລະເນາະ ຂ້ອຍກໍພໍໄດ້ອ້າງເຈົ້າ ຫາກບັດແລ້ວກໍຈັ່ງປັນກັນຄ່ານາຍໜ້າ ພີ່ນ້ອງ ເຮົາຮັບໃຊ້ເດ້ ເຮົາເປັນນັກດົນຕີ ຮັບໃຊ້ໄດ້ ທຳຄວາມສະອາດ ແຕ່ງຢູ່ແຕ່ງກິນໄດ້ ບົວລະບັດຮັບໃຊ້ໄດ້ ໂອ້ ມີຫຼາຍແນວ ມາລິອານີ້ຍິນດີ ໂອ້ຍ ວ່າແຕ່ພະເຈົ້າໃຊ້ຫຍັງ ຂ້ານ້ອຍເຮັດເລີຍ ວ່າຊັ້ນ ເປັນຕົວຢ່າງທີ່ດີ ເພາະສະນັ້ນ ຂ້ານ້ອຍຢາກຈະສະຫຼຸບລົງບ່ອນນີ້ວ່າ ກ່ອນທີ່ຈະຮອດຄຣິສມາດ ມັນມີການຈັດຕຽມ ກ່ອນທີ່ຊິຮອດການສະເຫຼີມສະຫຼອງວັນຊາດທີ 2 ທັນວາ ເພິ່ນມີການຈັດຕຽມ ແລະ ການຈັດຕຽມຊີວິດຂອງມາລິອານີ້ ລາວໄດ້ຕິດສະໜິດຜູກພັນກັບພະເຈົ້າ. ຢາກໃຫ້ເຮົາເຫັນຄວາມສຳຄັນເລື່ອງນີ້. ຢາກໃຫ້ພີ່ນ້ອງມີຄວາມສຳພັນພິເສດສ່ວນຕົວກັບພະເຈົ້າ. ແລະ ໃນລະຫວ່າງການຈັດຕຽມ ພະເຈົ້າມີການອັດສະຈັນໄວ້ສຳລັບເຮົາ. ມາລິອາມີຂໍ້ຈຳກັດຕາມຄວາມເຂົ້າໃຈຂອງເຈົ້າຂອງເອງ. ພວກເຮົາຄືກັນ ມີຂໍ້ຈຳກັດຕາມຄວາມເຂົ້າໃຈຂອງເຮົາ, ແຕ່ພະເຈົ້າສາມາດທຳງານໃນມາລິອາໄດ້ເກີນກວ່າທີ່ມາລິອາຄິດໄດ້ ແລະ ພະເຈົ້າອົງດຽວກັນຊິທຳງານໃນຊີວິດຂອງເຮົາ, ໃນຄອບຄົວຂອງເຮົາ ເກີນກວ່າທີ່ເຮົາຊິຄິດໄດ້. ເຮົາຢ່າສູ່ໄປສ້າງທາງຕັນໄວ້ສຳລັບເຮົາເອງ. ເປີດໂອກາດວ່າພະເຈົ້າສາມາດເຮັດໄດ້ໃນຊີວິດຂອງເຮົາ. ຖ້າເຮົາຢາກມີໂອກາດໄດ້ຊ່ອຍຄຣິສມາດປີນີ້, ພະເຈົ້າມີທາງ. ເຮົາຢາກຮັບໃຊ້, ພະເຈົ້າມີທາງ. ມາລິອາໄດ້ຕອບຮັບກັບອົງພະຜູ້ເປັນເຈົ້າວ່າ, ກັບເທວະດາວ່າ, ຂ້ານ້ອຍຍິນດີຮັບໃຊ້. ກໍຢາກໃຫ້ພວກເຮົາເວົ້າຄຳດຽວກັບມາລິອາວ່າ, ຂ້ານ້ອຍຍິນດີຮັບໃຊ້. ພີ່ນ້ອງເວົ້າໄດ້ບໍ່? ຂ້ານ້ອຍຍິນດີຮັບໃຊ້. ບໍ່ໄດ້ຍາກປານໃດເນາະ, ແມ່ນບໍ່? ເອົາ, ຢາກໃຫ້ພີ່ນ້ອງເວົ້າເນາະ. ໜຶ່ງ ສອງ ສາມ. ຂ້ານ້ອຍຍິນດີຮັບໃຊ້. ຂອບໃຈຫຼາຍໆທີ່ພີ່ນ້ອງຮ່ວມມື ແລະ ພະເຈົ້າຊິໃຊ້ທ່ານ ແລະ ຊິເຫັນວ່າ, ເອົ້າ, ຄົນແບບເຮົານີ້ກະຮັບໃຊ້ໄດ້ຫວາ? ຄືມາລິອານີ້ບໍ? ໃນບົດເພງເພິ່ນບອກວ່າ, ໂອ້, ຂ້ານ້ອຍກໍປະຫຼາດໃຈ, ຂ້ານ້ອຍເປັນຄົນທຳມະດາສາມັນ, ແຕ່ພະເຈົ້າໃຊ້ຂ້ານ້ອຍໃຫ້ເຮັດງານທີ່ຍິ່ງໃຫຍ່. ຢາກເຫັນພະເຈົ້າໃຊ້ເຮົາຢ່າງອັດສະຈັນບໍ່ ພີ່ນ້ອງ? ເຮົາເວົ້າກັນມາຕະຫຼອດນີ້, ອາຈານນູພອນ, ອາຈານດາວິດນີ້, ເຮົາຄົນປາຍແຖວນະ, ຄົນບ້ານນອກບ້ານນາ, ບາງເທື່ອເວົ້າກັບພີ່ນ້ອງບໍ່ເຂົ້າໃຈຫຼາຍຄຳສັບຫຼາຍຄຳເວົ້າ, ແຕ່ພະເຈົ້າກໍໄດ້ຍົກຂຶ້ນມາເພື່ອຮັບໃຊ້ພະເຈົ້າໃນພາລະກິດໃຫຍ່ເດ້. ເຮົາຂອບຄຸນພະເຈົ້າ. ຖ້າພະເຈົ້າໃຊ້ອາຈານນູພອນ, ອາຈານດາວິດໄດ້ນະ, ພະເຈົ້າໃຊ້ພີ່ນ້ອງແຮ່ງງ່າຍ. ເພາະວ່າຄົນດື້ໆຄືອາຈານນູພອນນີ້ຍັງ, ຂໍໂທດເດີອາຈານ, ພະເຈົ້າກໍຍັງໃຊ້ໄດ້. ບັດຄົນຄຳຮູ້ຄືພີ່ນ້ອງນີ້, ໂອ້ຍ, ແຮ່ງພະເຈົ້າແຮ່ງງ່າຍ. ໂດຍ ນັ້ນ ພີ່ນ້ອງ, ເຮົາອະທິຖານນຳກັນດີບໍ່? ເນາະ ພີ່ນ້ອງຕັ້ງໃຈວ່າຢາກຈະຮັບໃຊ້ພະເຈົ້າແນວໃດ ໃຫ້ພີ່ນ້ອງໄດ້ເວົ້າກັບພະເຈົ້າ. ພີ່ນ້ອງຢາກຖວາຍອັນໃດ, ມີສ່ວນແນວໃດໃນງານຄຣິສມາດ ຫຼື ງານຮັບໃຊ້, ບໍ່ແມ່ນວ່າຄຣິສມາດຈົບນີ້ແລ້ວແລ້ວໄປນະ, ໝາຍເຖິງວ່າງານຮັບໃຊ້ຕໍ່ໄປນີ້ເນາະ, ເຮົາອະທິຖານກັບພະເຈົ້າ. ສັນລະເສີນພະເຈົ້າ, ພະອົງຜູ້ຊົງສົມຄວນໄດ້ຮັບກຽດ ແລະ ຄຳຍ້ອງຍໍສັນລະເສີນ. ມື້ນີ້ໝູ່ຂ້ານ້ອຍຢູ່ຕໍ່ພະພັກພະອົງ, ໄດ້ຮຽນຮູ້ບົດຮຽນທີ່ພະເຈົ້າຊົງທຳງານໃນຊີວິດຂອງມາລິອາ ແລະ ໂຢເຊບ. ກ່ອນທີ່ພະກຸມານເຢຊູໄດ້ມາບັງເກີດໃນໂລກນີ້, ພວກເພິ່ນມີຊີວິດທີ່ເປັນແບບຢ່າງໜ້າຄົ້ນຫາ ແລະ ໜ້າຮຽນຮູ້. ໝູ່ຂ້ານ້ອຍຂໍພະອົງໄດ້ກະທຳງານຂອງພະອົງ ເໝືອນຢ່າງທີ່ພະອົງໄດ້ທຳງານໃນຊີວິດຂອງບັນພະບຸລຸດທາງຄວາມເຊື່ອ ຄືມາລິອາ ແລະ ໂຢເຊບນັ້ນ, ໃນຊີວິດຂອງໝູ່ຂ້ານ້ອຍໃນມື້ນີ້ຄືກັນ, ໂດຍສະເພາະແຂກຜູ້ມີກຽດ ແລະ ຍາດພີ່ນ້ອງທີ່ຢູ່ໃນຫ້ອງນີ້. ຂໍພະເຈົ້າທຳງານຢ່າງອັດສະຈັນ ໃຫ້ພວກເພິ່ນສາມາດທີ່ຈະໄດ້ພົບກັບສັກກະຍະພາບທີ່ພະເຈົ້າໃສ່ໄວ້ຢູ່ໃນຊີວິດ ແລະ ໃຫ້ພວກເພິ່ນໄດ້ມີສ່ວນຮ່ວມໃນການຮັບໃຊ້ພະອົງໃນຄຣິສມາດປີນີ້ ແລະ ການຮັບໃຊ້ຕໍ່ໆໄປ. ແມ້ວ່າໝູ່ຂ້ານ້ອຍເບິ່ງຄືວ່າມັນຍາກ, ມີຂໍ້ຈຳກັດ, ແຕ່ສຳລັບພະເຈົ້າບໍ່ມີຫຍັງຍາກ. ໝູ່ຂ້ານ້ອຍເຊື່ອໃນສິ່ງຊຶ່ງເທວະດາໄດ້ເວົ້າກັບມາຣີອາວ່າ ສຳລັບພະເຈົ້າແລ້ວບໍ່ມີຫຍັງຍາກ, ພະອົງເຮັດໄດ້ທຸກສິ່ງ. ຢາກຈະໃຫ້ພີ່ນ້ອງໃນຄຣິສຕະຈັກໄຊສະຫວ່າງ ແລະ ແຂກທີ່ມາຮ່ວມນະມັດສະການໃນມື້ນີ້ ໄດ້ຮັບປະສົບປະການນັ້ນ ຄືພົບວ່າບໍ່ແມ່ນແຕ່ພຽງທິດສະດີຊື່ໆ, ແຕ່ພົບວ່າພະເຈົ້າຊົງເຮັດໄດ້ທຸກສິ່ງໃນຊີວິດຂອງພວກເພິ່ນ. ສັນເສີນພະເຈົ້າ, ຂອບຄຸນພະອົງທີ່ຊົງໃຊ້ໝູ່ຂ້ານ້ອຍທຸກຄົນໃນທີ່ນີ້. ໝູ່ຂ້ານ້ອຍບໍ່ໄດ້ຢູ່ໃນຂໍ້ຈຳກັດອີກຕໍ່ໄປ. ບັດນີ້ໝູ່ຂ້ານ້ອຍເປັນຜູ້ຮັບໃຊ້ທີ່ມີສັກກະຍະພາບໃນການງານຂອງພະອົງ. ຂອບຄຸນພະອົງ, ຂອບຄຸນພະເຈົ້າ, ຂອບຄຸນ, ຂອບຄຸນ. ອະທິຖານໃນນາມພະເຢຊູຄຣິດເຈົ້າ. ອາແມນ.